ນທັງໝໍ້ພ້ອມ ຈົບຄົບເສັດເລີຍ. ໂອ້ ແມ່ນບໍ່? ວຽກດີຂອງເພິ່ນຢູ່ໃດ໋. ງາມ ງາມ. ໂອ້ ເຂົ້າກຳລັງແຕກໜໍ່ ກຳລັງຂຶ້ນ ສຽງດັງສະໜັ່ນທົ່ງເລີຍ. ເພາເວີແທັກ ມາຈາກເມດອິນໄຊນາ ຄູໂບຕ້າຈີນພີ່ນ້ອງ. ມາທັນພໍດີ ເພິ່ນກຳລັງປັ່ນນາ ຕຽມທີ່ຊິຫວ່ານອີກແລ້ວນີ້ນະ. ລະດູນາປີ 2026 ພີ່ນ້ອງ ຢູ່ໃນຊ່ວງລະຫວ່າງທ້າຍເດືອນມິຖຸນາ ການເຮັດໄຮ່ເຮັດນາກຳລັງເຂັ້ມຂຸ້ນ ກຳລັງຂຸ້ນຂ້ຽວ ລັກສະນະຄືການຫວ່ານຕົມນັ້ນເອງເນາະ. ໂອ້ ຢູ່ໄກໂພດ ກຳລັງມາເຫັນເພິ່ນ ພໍດີເພິ່ນລັກສະນະແບບປັ່ນແລ້ວກໍມອບໄປພ້ອມ. ໂອ້ ສຽງທໍ່ເພິ່ນດັງບານປາຍ. ຈຸດນີ້ເພິ່ນເອີ້ນວ່າຄອງສາມພີ່ນ້ອງ ພື້ນທີ່ເຂດນາທົ່ງຮາບ ຢູ່ໃນຂອບເຂດຂອງບ້ານແຈ່ງໄຄ້. ອູ້ ບ້ານແຈ່ງໄຄ້ກໍໄດ້ ບ້ານແຈ່ງໄຄ້ ເມືອງໄຊທານີພີ່ນ້ອງ. ມາເບິ່ງການເຮັດໄຮ່ເຮັດນາ ຢູ່ເຂດນາທົ່ງຮາບຄອງສາມ. ສຳລັບຈຸດນີ້ຫວ່ານເຂົ້າ ນີ້ໂຕຫວ່ານໄປແລ້ວກໍມີ. ໂອ້ ກຳລັງແຕກໜໍ່ ກຳລັງງາມເລີຍ. ໂອ້ ຫວ່ານເຂົ້ານີ້ຝີມືຂະໜາດ ຂຶ້ນໄດ້ດີເວີຍ. ລັກສະນະຂອງເພິ່ນນະ ມັນແມ່ນກຳປຶກໂລດນີ້ນະ. ຫວ່ານຕົມພີ່ນ້ອງ ຄາດແລ້ວກໍຫວ່ານປະມານນີ້ແຫຼະ. ຍັງເຫຼືອຢູ່ສອງໄຮ່ໃຫຍ່ 2 ເຮັກຕາ ກຳລັງຈະປັ່ນແລ້ວກໍເພື່ອຈະຫວ່ານອີກ. ສຳເລັດມາແລ້ວສອງໄຮ່. ໂອ້ ຄັກວ່າ ນາລາວປັບກັນໄດ້ພຽງ ຈຸດເລີຍ. ສຳລັບນາຂອງເພິ່ນນີ້ ນາງາມແທ້ເຂດນີ້ພີ່ນ້ອງ ດິນດີ ນ້ຳກໍດີ ເຂົ້າກໍງາມບາດນີ້. ນີ້ອຸປະກອນຂອງເພິ່ນນະ ຊ່າງດັດເດ້ ອຸປະກອນຂອງການຂີດຮ່ອງຂອງເພິ່ນນີ້. ໂອ້ ຫ້ອຍເພິ່ນແກ່ມາແຕ່ພຸ້ນ ຂີດຮ່ອງລະບາຍນ້ຳພີ່ນ້ອງ. ເອົານ້ຳໃສ່ກະຕຸກຈັ່ງຊີ້ ແລ້ວກະເຊືອກດຶງແກ່ໂລດ ເອົາແບບງ່າຍໆ ແບບປະຢັດປະຢັດ. ມາ ຢູ່ໃສລະ? ພຸ້ນ ຢູ່ບໍ່ໄກໆ ກຳລັງເບິ່ງເພິ່ນມາອີກຮອບໃໝ່ຊະກ່ອນ. ຮູ້ສຶກວ່າເພິ່ນ ລາວຈະບໍ່ໄດ້ປັ່ນນະພີ່ນ້ອງເອີຍ ລັກສະນະວ່າກິ້ງໄປ ອາໄສວ່າໄມ້ມອບຕົບໄປ. ມາຮອດບ່ອນມັນແຂງແລ້ວຈັ່ງຄ່ອຍປັ່ນຫວາ ປັ່ນແລ້ວບາດນີ້. ໂອ້ ຄັກວ່າ ລົດກໍລົດຜູ້ເຖົ້າຈັ່ງຊີ້ແຫຼະພີ່ນ້ອງເອີຍ ຄ່ອຍໄປ ທຳມະທຳໂມ ໄປເລື້ອຍໆເນາະ ບໍ່ແມ່ນລົດໄວລຸ້ນ. ນີ້ກໍຈະໄດ້ເຫັນແຕ່ຕອນເພິ່ນນັ້ນຄາດມອບຈັ່ງຊີ້ແຫຼະພີ່ນ້ອງເອີຍ ມາບໍ່ທັນເພິ່ນຕອນເພິ່ນປັ່ນທຳອິດຫັ້ນນະ. ພໍດີຜ່ານມາ ເລາະໄປເລາະມາ ມາເຫັນເພິ່ນ ກໍເລີຍລົງມາເບິ່ງ ເປັນລົດໄຖ ມາຈາກປະເທດຈີນ ສຳລັບລົດຄັນນີ້ພີ່ນ້ອງ ຢູ່ເຂດນາທົ່ງຮາບ ລຸ້ນພາວເວີແທັກ ໃຊ້ງານດີຂອງເພິ່ນຢູ່ເດ້ ລົດຂອງຈີນນີ້ກໍໄດ້. ມາ ຮອບຕໍ່ມາ ຫຍັບເຂົ້າມາໃກ້ໜ້ອຍໜຶ່ງແລ້ວບາດນີ້ ຮອບນີ້ນະ. ໂອ້ ບັນຍາກາດຕອນແລງພີ່ນ້ອງ 5 ໂມງເດ້ນີ້ ແດດຄືວ່າຮ້ອນແທ້ຫວາ. ໂອ້ ບໍ່ໄດ້ຕຽມອັນ ສົ້ງຂາສັ້ນມານີ້ ຊິແລ່ນຕາມຫຼັງເພິ່ນໃຫ້ເບິ່ງຈະໆ ແຕ່ວ່າບໍ່ໄດ້ຕຽມເຄື່ອງມາຊ້ຳມື້ນີ້ ມາພົບເຫັນໂດຍບັງເອີນ. ຍ່າງຢູ່ເທິງຄັນນາພີ້ລະພີ່ນ້ອງເອີຍ. ຮູ້ສຶກວ່າເພິ່ນໃກ້ຊິແລ້ວລະມັ້ງນີ້ ສອນແຕ່ດຸມຢາງເພິ່ນຫັ້ນແຫຼ້ວ ລົດອັນນີ້ນະ ດຸມຢາງເພິ່ນຫັ້ນຍາວອີ່ຫຼີເລີຍພີ່ນ້ອງ ທັງຍາວທັງແຂງເດ້. ຮູ້ສຶກວ່າຈະມາກັບລົດເລີຍ ດຸມຢາງເພິ່ນນີ້ ຍັງໃຊ້ການໄດ້ດີ ຍັງບໍ່ທັນໄດ້ຫ້ຽນ. ສຽງເພິ່ນກໍສຸດຍອດຫຼາຍ ດັງເປດໆເລີຍໂວ້ຍ. ໄປ ໂອ້ຍ ໄປອີກຮອບໜຶ່ງວ່າ. ສຳບາຍອີກຢ່າງໜຶ່ງ ຄືນາຂອງເພິ່ນນີ້ຈະຍາວ 6 ໄຮ່ ໄຮ່ໜຶ່ງຫັ້ນນະ ຍາວເລີຍ ໄຮ່ດຽວເລີຍ 6 ໄຮ່ບາດດຽວເລີຍ ນາເຂດນີ້ນະ. ລັອກໜຶ່ງຈະມີລັອກລະເຮັກຕາໂລດ ລັອກລະ 6 ໄຮ່ໂລດ ແລ່ນສຳບາຍເວລາໄຖ ຫຼືວ່າເວລາກ່ຽວ ສຳລັບລົດຫັ້ນນະ ເໝາະສົມ. ສຳລັບນາຂອງເຈົ້ານີ້ລະແມ່ນເພິ່ນ ນາເພິ່ນເອງເນາະ ລົດເອງ ເຮັດເຈົ້າຂອງເອງ ບໍ່ໄດ້ຮັບຈ້າງ ເຮັດນາຂາຍເຂົ້າເປັນອາຊີບໂດຍສະເພາະ. ມີອຸປະກອນ ມີລົດລາ ເຄື່ອງໄມ້ເຄື່ອງມືຄົບ ກໍສາມາດເຮັດໄດ້ ບໍ່ຍາກ. ຄັນວ່າບໍ່ມີອັນໃດເລີຍຄືເຮົານີ້ ຫ້ວຍ ອັນໃດກໍມີແຕ່ຈ້າງ ຈ້າງ ຈ້າງນີ້ ມາໄລ່ແລ້ວນີ້ ບາງເທື່ອກໍຂາດທຶນຊ້ຳ ຊາວນາບາງຄົນຫັ້ນນະ ມັນແພງເດ້ ອັນໃດກໍແພງ ຄ່າໄຖ ຄ່າກ່ຽວ ມີແຕ່ຄຳວ່າຄ່າກັບຄ່າຫັ້ນເນາະ. ສຳລັບລາຄາທົ່ວໄປຢູ່ເຂດນີ້ລະແມ່ນທັງໄຖທັງປັ່ນພ້ອມນີ້ກໍ 600,000 ກີບເດ້. ຢູ່ໃນພື້ນທີ່ນີ້ນະ ໃນປັດຈຸບັນ ປີ 2026 ນີ້ນະ 600,000 ກີບແຫຼະ. ຄັນມັນໄດ້ຂຶ້ນລາຄານີ້ ມັນຢາກລົງຍາກພີ່ນ້ອງ ເຖິງນ້ຳມັນຊິລົງ ແຕ່ວ່າລາຄາສິນຄ້າ ຫຼືລາຄາອັນໃດຕ່າງໆນີ້ ມັນກໍຍັງຢູ່ຄືເກົ່າຫັ້ນແຫຼະ. ບໍ່ວ່າຊິໄດ້ລົງ ບໍ່ວ່າຊິລົງໃຫ້ເຮົາໄດ໋. ຄັນໄດ້ຂຶ້ນແລ້ວຫັ້ນນະ ສົມມຸດລົດກ່ຽວນີ້ຄືກັນ ລົດກ່ຽວກັບຄ່າລົດກ່ຽວເຂົ້າກັບຄ່າປັ່ນນີ້ກໍເປັນລາຄາດຽວກັນໂລດນະ. ແຕ່ລະໄຮ່ຫັ້ນນະ ຄິດໄລ່ເປັນໄຮ່. ເອົາ ມາ ໂອ້ ພໍດີແດດສ່ອງໜ້າໂຊເຟີ ຊ່ວງບ່າຍຄ້າຍແລງນີ້ນະ 5 ໂມງປາຍ ປຶບ ສຳເລັດພໍສຳລັບຈຸດນີ້ນີ້. ຄັກຫຼາຍ ໃສ່ໃຈແມ່ນດຸມຢາງເພິ່ນນີ້ແຫຼະ. ໄປ ລຸຍອ້າຍເອີຍ. ລົດເຮົາເອງ ນາເຮົາເອງນະ ມັກແບບໃດກໍຈັດໄປ ຈັດໄປ. ຊາວໄຮ່ຊາວນາເຮົາ ຊຸມື້ນີ້ຄົນເຮັດນາກໍຢາກມີໜ້ອຍເດ້ ເພາະວ່າມັນແພງ. ສັງເກດເຫັນ ເພາະວ່ານາເຂດທົ່ງຮາບນີ້ວ່າງຫຼາຍວ່າຊັ້ນໄປ ບໍ່ຄ່ອຍມີເຮັດ. ຄືທາງດ້ານລຸ່ມນີ້ກໍຮູ້ສຶກວ່າຈະວ່າງແດ່ຫັ້ນນະ 2 ເຮັກຕາ ຈັກຊິມີຜູ້ເຮັດບໍ່ຫັ້ນນະ ສອງແຖວ. ເພາະວ່າຄົນທີ່ວ່າບໍ່ມີອຸປະກອນນະ ສູ້ບໍ່ໄຫວ ມາເຊົ່າ ທັງເສຍຄ່າເຊົ່າ ທັງເສຍຄ່າລົດໄຖ ລົດປັ່ນ ລົດກ່ຽວ ຈັ່ງຊີ້ນະ ມັນກະ ໂອ້ ຫຼາຍ ບໍ່ຈັກຊິເວົ້າດອກ ຫຼາຍແນວ ທັງຄ່າຢາຄ່າປຸຍລວມເຂົ້າໄປແລ້ວນີ້ນະ ຊື້ເຂົ້າກິນດີກວ່າ ບາງຄົນຄິດເອົາຊັ້ນເດ້. ມັນແພງອີ່ຫຼີເດ້ ຍັງບໍ່ໄດ້ໄລ່ຄ່າແຮງເຈົ້າຂອງເດ້ຫັ້ນ ຄັນໄລ່ຄ່າແຮງໄປແຮງບໍ່ໃກ້ເລີຍ ແຮງຫ່າງກັນຫຼາຍ. ສຳລັບຊາວໄຮ່ຊາວນາສະໄໝຊຸມື້ນີ້ ພີ່ນ້ອງເອີຍ ກະດູກສັນຫຼັງຂອງຊາດ ຄັນເພິ່ນບໍ່ເຮັດນານີ້ກະເຂົ້າມີໜ້ອຍ. ຄັນຄົນເຮັດນາໜ້ອຍ ປີນີ້ ປີຊິມານີ້ ລາຄາເຂົ້ານີ້ຈັກຊິເປັນຈັ່ງໃດ. ກໍເຫັນໃຈຜູ້ທີ່ວ່າເພິ່ນຊື້ເຂົ້າກິນຫັ້ນດອກຫວາ ຄັນລາຄາເຂົ້າແພງນີ້ ເຂົ້າມີໜ້ອຍ ລາຄາເຂົ້າກໍຈະເພີ່ມຂຶ້ນອີກຈັ່ງຊີ້ນະ. ກໍເຫັນໃຈຜູ້ທີ່ວ່າເພິ່ນຊື້ເຂົ້າກິນອີກຈັ່ງໜຶ່ງ ແຕ່ວ່າກໍເປັນຜົນດີກັບຊາວນາ ຄັນວ່າລາຄາເຂົ້າຂຶ້ນຈັ່ງຊີ້ນະ ກໍສາມາດສູ້ຕໍ່ໄດ້ວ່າຊັ້ນເຖາະໄປ. ເອົາວຽກໄຮ່ວຽກນາມາເລົ່າສູ່ກັນຟັງ ພີ່ນ້ອງເອີຍ ປ່ຽນບັນຍາກາດໄປນຳວ່າຊັ້ນເຖາະໄປ. ໄປແຕ່ນຳຖະໜົນຫົນທາງ ບາງເທື່ອກໍເມື່ອຍແລ້ວກໍມາຍ່າງເລາະເພີດເພີນນຳໄຮ່ນຳນາແບບນີ້ແຫຼະ ພີ່ນ້ອງເອີຍ ຢູ່ກັບປ່າວີທີ່ແດນລາວນີ້ແຫຼະ ໄປຕາມລະດູການ. ຍັງລໍຈັງຫວະໃນຊ່ວງນີ້ວ່າ ໂອ້ ບ້ານໃດນໍຊິມີບຸນຊ່ວງເຮືອ ພໍຈະໄດ້ໄປເລາະເບິ່ງ ປ່ຽນບັນຍາກາດ ພັກຜ່ອນສາຍຕາ ເບິ່ງນຳໄຮ່ນຳນາ ແລ້ວກໍເບິ່ງນຳການແຂ່ງເຮືອໄປນຳ ບຸນຕ່າງໆ ບຸນຊ່ວງເຮືອຫັ້ນນະ. ຕອນນີ້ກໍຍັງບໍ່ທັນໄດ້ມີ ກໍຢູ່ໃນຊ່ວງປະມານເດືອນໜ້າພຸ້ນຈັ່ງຊິມີວ່າຊັ້ນເດ. ໂອ້ ໄດ້ຍິນຂ່າວວ່າຢູ່ທາງເຂດເມືອງທຸລະຄົມ ເຂດນັ້ນພຸ້ນແຫຼະ ຫຼືວ່າເມືອງໃດເນາະ ເມືອງແກ້ວອຸດົມບໍ່ ທາງອັນແດນສະຫວັນພຸ້ນນະ ແດນສະຫວັນຣີສອດ ນ້ຳງື່ມພຸ້ນນະ. ໄດ້ຍິນວ່າເດືອນໜ້າເພິ່ນຈະມີບຸນຊ່ວງເຮືອວ່າຊັ້ນເດ. ຄັນວ່າມັນ ອັນເພິ່ນມີຈັດແທ້ເດ ຂ້າພະເຈົ້າຈະເອົາບັນຍາກາດໄປຕິດຕາມ ງານຊ່ວງເຮືອໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ຢູ່ເຂດອັນພຸ້ນແຫຼະ ອ່າງນ້ຳງື່ມເຂດພຸ້ນແຫຼະ ແດນສະຫວັນພຸ້ນລະບໍ່ ໄປທາງບ້ານເກວນພຸ້ນແຫຼະ. ກະສັ້ນໆ ພີ່ນ້ອງເອີຍ ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳ. ຂອບອົກຂອບໃຈ FC ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ຂອບໃຈ ສະບາຍດີ.